ສຳລັບແຜນວຽກຈຸດສຸມປີ 2026 ຂອງລັດຖະບານ, ກອງປະຊຸມໄດ້ຊີ້ນຳຂະແໜງການທ້ອງຖິ່ນ ແລະ ພາກສ່ວນກ່ຽວຂ້ອງເອົາໃຈໃສ່ບັນດາວຽກສຳຄັນດັ່ງນີ້: ໜຶ່ງ, ສຸມໃສ່ປະຕິບັດເຈັດທິດທາງລວມ, ບັນດາຄາດໝາຍ ແລະ ຫົກເປົ້າໝາຍທີ່ໄດ້ກຳນົດໄວ້ໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ໂດຍສະເພາະໃຫ້ເສດຖະກິດຂະຫຍາຍຕົວສະເລ່ຍ 6% ຕໍ່ປີຂຶ້ນໄປ, ລາຍຮັບສະເລ່ຍຕໍ່ຫົວຄົນໃຫ້ໄດ້ 3,100 ໂດລາສະຫະລັດ, ລວມຍອດລາຍໄດ້ແຫ່ງຊາດ GNI ຕໍ່ຫົວຄົນໃຫ້ໄດ້ 2,900 ໂດລາສະຫະລັດໃນປີ 2030. ສອງ, ສືບຕໍ່ສຸມໃສ່ຮັບປະກັນສະຖຽນລະພາບທາງດ້ານການເມືອງໃຫ້ໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍ, ໂດຍເອົາໃຈໃສ່ຈັດຕັ້ງປະຕິບັດແຜນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ການສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກຂອງປະຊາຊົນຕິດພັນກັບວຽກງານສາມສ້າງ, ພ້ອມທັງສຸມໃສ່ສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ຕ່າງໆ. ສາມ, ສືບຕໍ່ປະສານສົມທົບກັບສະພາແຫ່ງຊາດ ເພື່ອກະກຽມເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ແລະ ແຂວງຊຸດທີ 5, ກະກຽມສ້າງແຜນດຳເນີນງານ, ສ້າງລະບຽບການ ແລະ ກົນໄກການເຮັດວຽກຂອງລັດຖະບານຊຸດທີ 10, ກະກຽມລາຍງານຕໍ່ກອງປະຊຸມຄັ້ງປະຖົມມະເລີກຂອງສະພາແຫ່ງຊາດຊຸດທີ 10. ສີ່, ສືບຕໍ່ຕິດຕາມ, ຊຸກຍູ້, ກວດກາການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ ໃຫ້ແຂງແຮງ ແລະ ເປັນຮູບປະທຳຫຼາຍຂຶ້ນ. ຫ້າ, ສືບຕໍ່ຈັດຕັ້ງປະຕິບັດບັນດາມາດຕະການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດ, ການເງິນ ຕາມແຜນວຽກຂອງຄະນະ 19 ເປັນຕົ້ນແມ່ນສືບຕໍ່ຊຸກຍູ້ ແລະ ສົ່ງເສີມການຜະລິດພາຍໃນ ເພື່ອທົດແທນການນຳເຂົ້າ, ການຄຸ້ມຄອງລາຄາສິນຄ້າ, ສູ້ຊົນເກັບລາຍຮັບງົບປະມານແຫ່ງລັດປີ 2026 ໃຫ້ບັນລຸໃຫ້ໄດ້ 20% ຂອງ GDP ຕາມທິດ ສອຈ. ຕ້ານການຮົ່ວໄຫຼທາງດ້ານງົບປະມານ, ເລັ່ງແກ້ໄຂໜີ້ສິນສາທາລະນະໃຫ້ຫຼຸດລົງ, ປະຕິບັດລາຍຈ່າຍງົບປະມານບົນຈິດໃຈປະຢັດ, ສືບຕໍ່ຄຸ້ມຄອງອັດຕາເງິນເຟີ້, ອັດຕາແລກປ່ຽນໃຫ້ມີສະຖຽນລະພາບ, ປະຕິບັດນະໂຍບາຍຕ່າງໆ, ຍົກສູງຄຸນຄ່າຂອງເງິນກີບ, ສ້າງກົນໄກນຳໃຊ້ສະກຸນເງິນທ້ອງຖິ່ນເຂົ້າໃນການຊຳລະສິນຄ້າ ແລະ ບໍລິການຢູ່ ສປປ ລາວ ກັບບັນດາປະເທດອ້ອມຂ້າງ ແລະ ປະເທດຄູ່ຄ້າແບບສອງຝ່າຍ. ຫົກ, ສືບຕໍ່ສຸມໃສ່ບັນດາໂຄງການພະລັງງານໄຟຟ້າສະອາດ ແລະ ພະລັງງານໄຟຟ້າທາງເລືອກ, ຍູ້ແຮງການພັດທະນາ ແລະ ລົງທຶນກໍ່ສ້າງສາຍສົ່ງໄຟຟ້າແຮງສູງເຊື່ອມຕໍ່ພາຍໃນ ແລະ ປະເທດອ້ອມຂ້າງ, ສືບຕໍ່ເຂັ້ມງວດໃນການຄຸ້ມຄອງບັນດາໂຄງການຂຸດຄົ້ນ ແລະ ປຸງແຕ່ງແຮ່ທາດ, ທັງສົ່ງເສີມການປັບປຸງແຮ່ທາດເປັນຜະລິດຕະພັນສຳເລັດຮູບກ່ອນສົ່ງອອກ, ເອົາໃຈໃສ່ຕິດຕາມ ແລະ ຄຸ້ມຄອງສິ່ງແວດລ້ອມໃຫ້ດີ, ປະຕິບັດມາດຕະການເຂັ້ມງວດຕໍ່ໂຄງການແຮ່ທາດທີ່ຖືກຈັດໃນປະເພດອ່ອນ ຫຼື ອ່ອນຫຼາຍ. ເຈັດ, ສຸມໃສ່ພັດທະນາພື້ນຖານໂຄງລ່າງ, ເສັ້ນທາງຄົມມະນາຄົມ, ທາງບົກ, ທາງລາງ, ທາງນ້ຳ ແລະ ທາງອາກາດ ຕາມແລວທາງເສດຖະກິດຕ່າງໆ ໃຫ້ແຂງແຮງ, ທົນທານ. ແປດ, ສືບຕໍ່ສຸມໃສ່ປັບປຸງຄຸນນະພາບການຮຽນການສອນໃນທຸກຊັ້ນ, ທຸກສາຍ, ສືບຕໍ່ປະຕິບັດນະໂຍບາຍແກ້ໄຂການຂາດແຄນຄູ ແລະ ການປະລະການຮຽນ, ກະກຽມຄວາມພ້ອມຮອບດ້ານໃຫ້ແກ່ການນຳໃຊ້ລະບົບຫຼັກສູດສາມັນສຶກສາ 6+3+3 ໃນສົກຮຽນປີ 2028-2029. ເກົ້າ, ສຸມໃສ່ພັດທະນາແຮງງານໃຫ້ມີຝີມື ແລະ ເຂົ້າສູ່ຕະຫຼາດແຮງງານທັງພາຍໃນ ແລະ ຕ່າງປະເທດ, ພັດທະນາລະບົບຂໍ້ມູນຂ່າວສານຕະຫຼາດແຮງງານໃຫ້ທັນສະໄໝ, ສືບຕໍ່ເອົາໃຈໃສ່ການປະຕິບັດນະໂຍບາຍຕໍ່ຜູ້ມີຜົນງານ ແລະ ຄຸນງາມຄວາມດີຕໍ່ພາລະກິດປະຕິວັດຊາດປະຊາທິປະໄຕ. 10, ສືບຕໍ່ສຸມໃສ່ປັບປຸງໂຄງລ່າງດ້ານສາທາລະນະສຸກ ທັງສູນກາງ ແລະ ທ້ອງຖິ່ນ, ຂະຫຍາຍກອງທຶນປະກັນສັງຄົມ ແລະ ປະກັນສຸຂະພາບໃຫ້ຫຼາຍຂຶ້ນ, ສະກັດກັ້ນ ແລະ ເຝົ້າລະວັງການແຜ່ລະບາດຂອງພະຍາດຕ່າງໆຕາມລະດູການ. 11, ສືບຕໍ່ສົ່ງເສີມ ແລະ ອະນຸລັກວັດທະນະທຳ, ຮີດຄອງປະເພນີຂອງຊາດ, ສືບຕໍ່ຊຸກຍູ້ສົ່ງເສີມການທ່ອງທ່ຽວ, ປັບປຸງພື້ນຖານໂຄງລ່າງການທ່ອງທ່ຽວໃຫ້ມີຄວາມສະດວກ ແລະ ປອດໄພ. 12, ສືບຕໍ່ສຸມໃສ່ພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຢູ່ບັນດາເຂດຈຸດສຸມ, ຈັດພູມລຳເນົາ ແລະ ອາຊີບຄົງທີ່ໃຫ້ປະຊາຊົນທີ່ຢູ່ໃນເຂດຫ່າງໄກສອກຫຼີກ ແລະ ເຂດພື້ນຖານການປະຕິວັດໃນເມື່ອກ່ອນ. 13, ສືບຕໍ່ປັບປຸງກົງຈັກການຈັດຕັ້ງຂອງທ້ອງຖິ່ນໃຫ້ໄປຄຽງຄູ່ກັບການແບ່ງຂັ້ນຄຸ້ມຄອງ, ການສ້າງລະບຽບ ກົນໄກການເຮັດວຽກຂອງອົງການປົກຄອງທ້ອງຖິ່ນ, ສືບຕໍ່ຈັດຕັ້ງປະຕິບັດນິຕິກຳຕ່າງໆ ໃນການສ້າງຕັ້ງຕາແສງໃຫ້ສຳເລັດ. 14, ເລັ່ງປັບປຸງກົນໄກ ແລະ ວິທີການຈັດຕັ້ງປະຕິບັດຄຳຕັດສິນຂອງສານທີ່ໃຊ້ໄດ້ຢ່າງເດັດຂາດໃຫ້ສຳເລັດ ແລະ ປິດສຳນວນຄະດີໃຫ້ໄດ້ຫຼາຍຂຶ້ນ. ສືບຕໍ່ສ້າງ ແລະ ປັບປຸງກົດໝາຍຕາມແຜນທີ່ສະພາແຫ່ງຊາດຮັບຮອງ ໃຫ້ມີຄວາມຮັດກຸມ ແລະ ມີປະສິດທິຜົນສູງຂຶ້ນ. 15, ສຸມໃສ່ຈັດຕັ້ງປະຕິບັດຜັນຂະຫຍາຍຜົນກອງປະຊຸມສຸດຍອດຕ່າງໆ, ຜົນການເຄື່ອນໄຫວວຽກງານຕ່າງປະເທດຂອງການນຳພັກລັດ, ແຜນຮ່ວມມືສອງຝ່າຍກັບບັນດາປະເທດເພື່ອນມິດຍຸດທະສາດ ແລະ ຂອບການຮ່ວມມືຫຼາຍຝ່າຍໃນອະນາຄົດ ໃນອະນຸພາກພື້ນໃຫ້ເປັນຮູບປະທຳຫຼາຍຂຶ້ນ. ສືບຕໍ່ເຄື່ອນໄຫວການຕ່າງປະເທດຢ່າງມີໄຫວພິບ ແລະ ທັນສະພາບການ, ຮັບປະກັນຜົນປະໂຫຍດຂອງຊາດ ບົນຈິດໃຈປະຢັດມັດທະຍັດ. ວາລະທີສອງ, ກອງປະຊຸມເຫັນດີດ້ານຫຼັກການຮັບຮອງເອົາການລາຍງານຄວາມຄືບໜ້າການຈັດຕັ້ງປະຕິບັດມະຕິວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ ແລະ ຮ່າງມະຕິວ່າດ້ວຍການແບ່ງຄວາມຮັບຜິດຊອບໃນການຈັດຕັ້ງປະຕິບັດວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ ສະບັບປັບປຸງ. ວາລະທີສາມ, ກອງປະຊຸມເຫັນດີດ້ານຫຼັກການຮັບຮອງເອົາຮ່າງດຳລັດວ່າດ້ວຍການກຳນົດໜ້າວຽກ ແລະ ການແບ່ງຄວາມຮັບຜິດຊອບໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາປະຈຳປີ 2026 ແລະ ແຜນການແກ້ໄຂຜົນການກວດກາກວດສອບ. ວາລະທີສີ່, ກອງປະຊຸມເຫັນດີດ້ານຫຼັກການຮັບຮອງເອົາການລາຍງານບັນດາໂຄງການທີ່ສຳຄັນຈຳນວນໜຶ່ງ ຄື ການອອກແບບ, ການກໍ່ສ້າງ, ລະດົມທຶນ ແລະ ການດຳເນີນກິດຈະການໂຄງການທາງລົດໄຟລາວ-ຫວຽດນາມຊ່ວງທີໜຶ່ງ ແຕ່ຫົວເມືອງທ່າແຂກ ແຂວງຄຳມ່ວນ ຫາໝູເກຍຊາຍແດນລາວ-ຫວຽດນາມ ໄລຍະທາງ 147 ກິໂລແມັດ ໃນຮູບແບບກໍ່ສ້າງ, ດຳເນີນງານ ແລະ ມອບໂອນ ຫຼື BOT. ລວມທັງໝົດການເຈລະຈາການສັນຍາສຳປະທານ CA ຂອງໂຄງການດັ່ງກ່າວ, ແຜນບຸລິມະສິດໃນການກໍ່ສ້າງ ແລະ ປັບປຸງເສັ້ນທາງໃນປີ 2026, ໂຄງການທາງດ່ວນ, ໂດຍສະເພາະກົນໄກ ແລະ ວິທີການຈັດຕັ້ງປະຕິບັດຕົວຈິງ. ວາລະທີຫ້າ, ກອງປະຊຸມເຫັນດີດ້ານຫຼັກການຮັບຮອງເອົາແຜນປະຕິບັດຕົວຈິງໃນການເກັບລາຍຮັບເປັນທັນສະໄໝສຳເລັດສຳລັບປີ 2026. ທັງໝົດນັ້ນແມ່ນຜົນກອງປະຊຸມຂອງລັດຖະບານເປີດກວ້າງຄັ້ງທີສອງ ປະຈຳປີ 2025.